າຍດີ, ມື້ນີ້ມາພົບກັບພວກເຮົາເຊັ່ນເກົ່າເຊັ່ນເຄີຍ, ມາຢູ່ກັບຊ່ອງ VNK. ແນະນຳຊື່ທຸກຄົນແດ່. ໂອເຄ. ອັນແຫຼະ ສະບາຍດີເນາະ, ມື້ນີ້ກະເຮັດອັນແຫຼະ, ຂ້າພະເຈົ້າກະມີຊື່ວ່າ ອາຣິສ ຫັ້ນນາ. ແນະນຳ ຜູ້ຕໍ່ໄປ ຜູ້ຕໍ່ໄປ. ສະບາຍດີ, ນ້ອງເອງມີຊື່ວ່ານາງສົມດີ. ມື້ນີ້ກໍບໍ່ມີຫຍັງຫຼາຍນະ, ພວກເຮົາຈະມາເຮັດຄລິບສຳພາດເລັກໆນ້ອຍໆ. ເປັນຈັ່ງໃດນະ, ເຮົາໄປເບິ່ງກັນເລີຍ, ໄປເລີຍ. ໄປ. ສາວຫຼໍ່ເບົາ ສາວຫຼໍ່ເບົາ. ອັນນີ້ ທາງຫຼັງນີ້ແມ່ນຫຍັງ? ນີ້ ທາງຫຼັງນີ້ແມ່ນຫຍັງ? ອັນນີ້ກໍເປັນງານທີ່ຜ່ານມາແລ້ວເນາະ, ຄືມື້ວານນີ້ເອງ ເຂົາເຈົ້າໄດ້ຈັດບຸນເຕຣສ ແມ່ນບໍ່ວະ? ບຸນເຕຣສ ມັນກໍຄືບຸນເກີດຂອງຊົນເຜົ່າກຶມມຸຂອງເຮົານັ້ນເອງ. ສະບາຍດີເນາະ, ຂໍສຳພາດໜ້ອຍໜຶ່ງວ່າ ຊື່ຫຍັງເກາະ? ຊື່ບົວກົດ. ຊື່ບົວກົດອີກເດ້. ເປັນຈັ່ງໃດສະພາບອາກາດມື້ນີ້ ກ່ອນເຂົ້າຫ້ອງສອບເສັງ ຕື່ນເຕັ້ນບໍ່? ຕື່ນເຕັ້ນໜ້ອຍໜຶ່ງ. ກຽມຄວາມພ້ອມມາແລ້ວຈັກເປີເຊັນ? 50 50. 50 50. ອໍ ຖືວ່າຫຼາຍພໍສົມຄວນເນາະ. ແນວໃດກໍຂໍໃຫ້ໂຊກດີເດີ. ໃກ້ກັບພິກບອນເນາະ ໃກ້ກັບພິກບອນ. ເດ້ ຂໍລົງແດ່ ຂໍສຳພາດໜ້ອຍໜຶ່ງ. ຊື່ຫຍັງ? ແນະນຳຕົວກ່ອນ. ຊື່ນາງເອັນຈີ. ເອັນຈີເນາະ. ກະມື້ນີ້ຢາກຂໍສຳພາດໜ້ອຍໜຶ່ງ ຄືວ່າມີຄວາມຮູ້ສຶກແນວໃດກ່ຽວກັບການສອບເສັງໃນພາກຮຽນໜຶ່ງທີ່ມາຮອດນີ້ ມີຄວາມຕື່ນເຕັ້ນບໍ່? ເປັນຈັ່ງໃດ? ເອົາ ເປັນຈັ່ງໃດ? ເຂົ້າມາມໍ່ໆເລີຍ ກ້ອງນະ ເຂົ້າມາມໍ່ເລີຍ. ເປັນຈັ່ງໃດ? ມັນກໍຕື່ນເຕັ້ນ ໂອ້ ບໍ່ໄດ້ ຕື່ນເຕັ້ນໜ້ອຍໜຶ່ງ. ນັ້ນແຫຼະ ເອົາລະ ເຮົາກຽມພ້ອມມາຈັກເປີເຊັນລະ? ກໍ 0 ເປີເຊັນເດ້ຕິ. ມັນເປັນຫຍັງວະ? ທຸກຄົນທີ່ກູສຳພາດ ມັນຄືວ່າກຽມມາໜ້ອຍແທ້ວະ ເປີເຊັນ. ເອົາຕົງໆນີ້ ກຽມມາແຕ່ 0 ເປີເຊັນເທົ່ານັ້ນນະ. ໄດ້ຮຽນຢູ່ບໍ່ໜັງສື? ໄດ້ຮຽນຢູ່ບໍ່? ຮຽນແຕ່ກໍບໍ່ໄດ້. ເອົາ ກະນີ້ນະ ຂໍຂອບໃຈເດີ ທີ່ສຳພາດ ສຳພາດ ສຳພາດ. ກຳລັງຊິຂຶ້ນນະ ຕຶກສອງຊັ້ນ. ຂຶ້ນມາເລີຍ. ສະບາຍດີເດ້. ບໍ່ສະບາຍປານໃດ. ມື້ນີ້ສຳພາດ ມື້ນີ້ສຳພາດ ສຳພາດບໍ່? ດຽວ ມື້ນີ້ກ່ອນ ແນະນຳຕົວກ່ອນຕິ ແນະນຳຕົວກ່ອນ. ໂອ້ ຫຍັງວະ? ເອົາເງົາ. ນີ້ແຫຼະເນາະ ຫຼິ້ນນຳໜ້ອຍໜຶ່ງ ໜ້ອຍໜຶ່ງ. ກະສະບາຍດີ ກະແນະນຳຕົວກັບກ້ອງ. ເຈົ້າ ຊື່ເພັດດາວອນ ຢູ່ຫ້ອງ 73 ແລ້ວກໍຈະໄດ້ ເອົາ ມື້ນີ້ກະຢາກມາຂໍສຳພາດໜ້ອຍໜຶ່ງນະ ວ່າ ກະອາທິດນີ້ເປັນອາທິດທີ່ເຮົາຈະເສັງແລ້ວ ເປັນອາທິດທີ່ເຮົາຈະເສັງພາກຮຽນໜຶ່ງ ກະຢາກຖາມຄວາມຮູ້ສຶກວ່າມີຄວາມຮູ້ສຶກແນວໃດ? ຕື່ນເຕັ້ນບໍ່? ຕື່ນເຕັ້ນ. ແລ້ວກະກຽມພ້ອມມາຈັກເປີເຊັນລະ? 50 50. ແລ້ວກະອີກ 10 ເປີເຊັນຂອງເຮົາໄດ້ຫາຍໄປໃສເນາະ? ບໍ່ຮູ້. ຍັງໄປໂລ ຍັງໄປຫຼິ້ນ. ກະ ແລ້ວບໍ່ມີຫຍັງຫຼາຍເນາະ ກະຂໍໃຫ້ຜ່ານໄປດ້ວຍດີເນາະ ການເສັງນີ້ກະຂໍຂອບໃຈຫຼາຍໆທີ່ໃຫ້ການສຳພາດເນາະ. ໄປ. ສ່ຳນີ້ກໍ ສຳພາດ ສຳພາດຫຍັງເນາະ? ສະບາຍດີ ແນະນຳຊື່ນຳກ້ອງແດ່. ສະບາຍດີ ຊື່ນາງມີບຸນເນາະ ຢູ່ຫ້ອງ 73. ເຈົ້າ ມື້ນີ້ຈະມາຂໍສຳພາດວ່າ ສະພາບອາກາດກ່ອນເຂົ້າຫ້ອງສອບເສັງເປັນຈັ່ງໃດ? ກຽມຄວາມພ້ອມມາແລ້ວບໍ່? ໂອ້ ບໍ່ພ້ອມ. ປະມານຈັກເປີເຊັນຄວາມພ້ອມ? ຕອບຍາກນິດໜຶ່ງນະ. 30. 30% ນີ້ແຫຼະ. ແລ້ວ 60% ຫາຍໄປໃສ? ເອີຍ ແລ້ວ 70 ດຽວໆ ແລ້ວ 70% ຫາຍໄປໃສ? ເອົາໄວ້ພາກຮຽນສອງ. ເຫຼືອໄວ້ດົນແທ້ຊັ້ນນະ. ຕື່ນເຕັ້ນບໍ່ ກ່ຽວກັບຊິເສັງນີ້? ແນວໃດອີກບໍ່? ຖາມທີ່ຊັດເຈນເລີຍ ຖາມແລ້ວ ຖາມແລ້ວ. ແລ້ວດາວຍັງວ່າ ເອົາອີກເນາະ ໂຕນີ້ ຕື່ນເຕັ້ນຫຼາຍບໍ່ກັບການກະກຽມຊິເສັງນີ້ນະ? ຕື່ນເຕັ້ນຫຼາຍ. ແຕ່ວ່າກໍຂໍອວຍພອນໃຫ້ເສັງໄດ້ເດີ. ຝາກຊ່ອງທາງຕິດຕາມ VNK ເດີ ບາຍບາຍ. ຂອບໃຈ ບາຍບາຍ. ສະບາຍດີເນາະ. ອ້າຍນີ້ມີຊື່ວ່າແນວໃດ? ອໍ ຊື່ເນາະ ຊື່ສີຈັນເນາະ. ໂດຍ ຮຽນຢູ່ຫ້ອງຫຍັງເກາະ? ນີ້ຢູ່ 61 ເນາະ. 61. ມື້ນີ້ບັນຍາກາດດີບໍ່? ອໍ ມື້ນີ້ກໍບັນຍາກາດດີເນາະ ໝູ່ເພື່ອນກໍມາຄົບໜ້າຄົບຕາເນາະ. ພ້ອມທີ່ຈະເສັງພາກຮຽນໜຶ່ງແລ້ວບໍ່? ກໍພ້ອມເນາະ ເພາະວ່າກະກຽມໄດ້ເນາະ ໄດ້ເສັງ. ພ້ອມຈັກເປີເຊັນ? ປະມານ 75% ນີ້ແຫຼະ. 75% 75% ມາ 25% 5%. ອໍ ກະຍັງບໍ່ໝັ້ນໃຈເນາະ ເພາະວ່າເພິ່ນກະຍັງໄດ້ບາງຄຳຖາມເທື່ອເດ້. ຕື່ນເຕັ້ນບໍ່ສຳລັບການເສັງພາກຮຽນໜຶ່ງຄັ້ງນີ້? ກະຕື່ນເຕັ້ນໜ້ອຍໜຶ່ງເນາະ. ອວຍພອນໃຫ້ໂຊກດີເດີ. ໂດຍ ເສັງໄດ້ 10 ແຮງ ເສັງຄະແນນ 7 ຂຶ້ນໄປທຸກວິຊາ. ເສັງໃຫ້ໄດ້ໝາກ 7 ຂຶ້ນ. ໂອເຄ ທຸກວິຊາເນາະ. ຂໍຂອບໃຈ ຂອບໃຈ. ຄລິບທີ່ເຮົາສຳພາດກໍຖືວ່າຈົບໄປແລ້ວ. ເຮົາສຳພາດສາມສີ່ຄົນ ແຕ່ກໍອາດບໍ່ສົມບູນປານໃດເນາະ ມືໃໝ່. ຈັ່ງໃດກໍຝາກກົດຕິດຕາມໃຫ້ຊ່ອງຂອງເຮົາແດ່ເດີ. ແມ່ນ VNK ເຖິງວ່າມັນຈະເຟວໄປໜ້ອຍໜຶ່ງ ແຕ່ກະຖືວ່າພາກພູມໃຈນະ ທີ່ສິ່ງທີ່ເຮົາໄດ້ເຮັດ. ກະຢ່າລືມກົດຕິດຕາມຊ່ອງ VNK ແລະ ຢ່າລືມກົດໄລ ກົດແຊ ແລະກະຄອມເມັນ ຢາກໃຫ້ເຮົາເຮັດຄລິບຫຍັງຕ່າງໆ ກະສາມາດ ໄປຄລິບ ໄດ້ເລີຍ ໂຢ.